ສະບາຍດີພີ່ນ້ອງສູ່ຜູ້ສູ່ຄົນເນາະ ກະມາພົບມາພໍ້ກັນອີກແລ້ວ ສຳລັບ ແລ້ວຢູ່ໃສງົວນະ? ຫາຊິຢູ່ພຸ້ນ ໂອເຄ. ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ ມື້ນີ້ກະຊິພາພີ່ນ້ອງມາເບິ່ງຈູງງົວພີ່ນ້ອງ ຈູງງົວກິນຫຍ້າພີ່ນ້ອງເອີຍ. ກະອັນນີ້ທັງງົວເຮົາພີ່ນ້ອງເອີຍ ຈູງງົວກິນຫຍ້າຍາມແລງພີ່ນ້ອງເອີຍ ບໍ່ໄດ້ ເຮົາກະຊິຈູງງົວທຳມະຊາດເຮົານີ້ແຫຼະພີ່ນ້ອງ ເຮົາຊິບໍ່ໃສ່ຢາຂ້າຫຍ້າເນາະພີ່ນ້ອງເນາະ ແຕ່ວ່າເຮົາກະຊິໃສ່ງົວໃສ່ຄວາຍຈູງເອົາພີ່ນ້ອງ. ດຽວໄປເອົາເຊືອກງົວນຳກັນພີ່ນ້ອງ. ໄປເນາະທ່ານຜູ້ຊົມເນາະ ພີ່ນ້ອງ ໄປ ຊິໄປຈູງງົວກິນຫຍ້ານຳກັນ. ໄປເລີຍພີ່ນ້ອງເອີຍ ຈູງລົງທາງໃດບັດນີ້ ເອົາໄປທາງນີ້ດີກວ່າ ທາງໜ້າເຮົາພີ່ນ້ອງເນາະ. ເນາະພີ່ນ້ອງ ກະເລີ່ມກິນຫຍ້າເລີຍພີ່ນ້ອງເອີຍ ເລີ່ມກິນຫຍ້າແລ້ວເອີຍ. ທາງນີ້ພີ່ນ້ອງກະຊິບໍ່ມີ ມີຢູ່ຢາຂ້າຫຍ້າ ແຕ່ວ່າບໍ່ຄ່ອຍມີຄົນໃຊ້ພີ່ນ້ອງ ເພາະວ່າມັນອັນຕະລາຍພີ່ນ້ອງເອີຍ. ແລ້ວກະເຮົາກິນປູກິນປາກະຄືຊິຍາກເນາະ ກະບໍ່ໄດ້ໃຊ້ຢາຂ້າຫຍ້າ. ຖ້າວ່າມີຫຍ້ານຳໄຮ່ນານຳໄຮ່ພີ່ນ້ອງ ກະ ພີ່ນ້ອງເອີຍ ຄັນມີຫຍ້າ ບໍ່ທັນມີຫຍ້າ ບໍ່ທັນມີຫຍ້າ ຖ້າມີຫຍ້າກະຄືຊິຫຼົກເອົາເນາະ ໃຊ້ມືຄົນນີ້ແຫຼະ ຫຼົກ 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 ຫຼົກເບິດພັນໂລດເນາະ. ບໍ່ທັນມີຫຍ້າ ແຖວນີ້ບໍ່ທັນມີຫຍ້າພີ່ນ້ອງ. ກໍຂອບໃຈພີ່ນ້ອງສູ່ຜູ້ສູ່ຄົນເນາະ ທີ່ວ່າເຂົ້າມາເບິ່ງ ແລ້ວກໍຝາກກົດແຊກົດໄລໃຫ້ເດີພີ່ນ້ອງເດີ ແລ້ວກໍຂອບໃຈເນາະ ອ້າຍດອນ ຫຼືວ່າຊ່ອງເພິ່ນເນາະ ບ່າວລາວພາເພີນພີ່ນ້ອງ ທີ່ເພິ່ນແຊຄລິບວິດີໂອໃຫ້ ແລ້ວກໍຜູ້ໃຫຍ່ໃຈດີເນາະ ທີ່ເພິ່ນບໍ່ປະສົງອອກນາມຕ່າງໆ ທີ່ເພິ່ນສະໜັບສະໜູນເງິນຄ່າເນັດ ແລ້ວກໍໄມ້ກັນສັ່ນເນາະ ແຕ່ວ່າໄມ້ກັນສັ່ນຍັງບໍ່ທັນມາເຖິງພີ່ນ້ອງ ບໍ່ທັນມາຮອດເນາະ. ແຕ່ວ່າຖ້າໄມ້ກັນສັ່ນມາຮອດພີ່ນ້ອງ ກໍຄືຄລິບວິດີໂອກໍຄືຊິດີຂຶ້ນກວ່ານີ້ຫຼາຍເຕີບເນາະພີ່ນ້ອງ ເພາະວ່າມັນສັ່ນເນາະ ເລື່ອງສັ່ນກໍເຮັດໃຫ້ຄົນວິນຫົວພີ່ນ້ອງ ພີ່ນ້ອງວິນຫົວເນາະ ກໍແຕ່ວ່າຄ່ອຍປັບປຸງ ແລ້ວກໍພັດທະນາໄປເລື້ອຍໆເນາະພີ່ນ້ອງ. ມີຫຍັງກໍຄ່ອຍປັບປຸງໄປເລື້ອຍໆ ພີ່ນ້ອງ ໃຫ້ພີ່ນ້ອງທຸກຄົນຕິຊົມນຳກັນເນາະ. ມື້ນີ້ກໍພາພີ່ນ້ອງມາຊົມທຳມະຊາດພີ່ນ້ອງ. ດຽວໄປເບິ່ງທາງໜ້າພີ່ນ້ອງ. ລະວັງເພິ່ນເດີພີ່ນ້ອງນີ້ ຢ້ານເພິ່ນກິນເຂົ້າພີ່ນ້ອງ ຕ້ອງລະວັງ. ເຂົ້ານີ້ກໍຍັງບໍ່ທັນງາມປານໃດດອກພີ່ນ້ອງ ພາະວ່າເຮົາກຳລັງແລ້ວໃໝ່ໆເນາະ. ເຂົ້າເປັນ ປີນີ້ກໍຢາກບໍ່ງາມປານໃດ ສີເຫຼືອງໆມາແດ່ເນາະ. ກິນດີໆເດີ ກິນດີໆເດີເນາະພີ່ນ້ອງ. ມີ FC ຖາມມາພີ່ນ້ອງ ເພິ່ນວ່າແມ່ເຈົ້າຊື່ຫຍັງ ເພິ່ນວ່າເນາະ. ອີ່ແມ່ລາວກໍຊື່ ຈິງໆຫາຂ້ອຍເອີ້ນລາວຊື່ ເອີ້ນລາວແມ່ນ້ອຍ ແມ່ນ້ອຍເນາະ ແຕ່ວ່າຖ້າວ່າຊື່ແທ້ໆລາວ ຊື່ເຂົ້າໂຮງຮຽນລາວນີ້ກໍຄືແມ່ເຍີດເນາະ ແລ້ວກໍພໍ່ອຶ່ງ. ເບິ່ງ ກິນເຂົ້າອີກ ອອກມາພີ້ເນາະພີ່ນ້ອງ. ແຕ່ວ່າຖ້າເຕ້ຍນີ້ ບາງຄົນຄືຊິເຫັນທຸກຄລິບແລ້ວເນາະ ຄືຊິຈັກຊື່ຈັກນາມຫັ້ນແຫຼະ ຊື່ດິນ ແລ້ວກໍເຖົ້າເຕ້ຍ ຊື່ອີເພິ່ນກໍເຖົ້າລຸຍເນາະ ຊື່ອີເຂົ້າໂຮງຮຽນເພິ່ນເຖົ້າລຸຍ. ງົວໂຕນີ້ຂີ້ຫຍ້າເດີພີ່ນ້ອງ ບໍ່ຈັກກິນຫຍ້າ ມີແຕ່ຍ່າງເລີຍນີ້ກ່ອນ. ບໍ່ມີຫຍ້າແຖວນີ້ ຫຍ້າບໍ່ຢາກມີ. ຍ່າງມາພີ້ ຍ່າງມາພີ້ ຫຍ້າບໍ່ມີແຖວນີ້. ມີຫຍ້າແລ້ວ ມີຫຍ້າແລ້ວ. ກິນ ກິນ ກິນ. ງົວໂຕນີ້ຢາກຂີ້ຫຍ້າພີ່ນ້ອງເອີຍ ຫຍ້າສ່ຳໜຶ່ງເພິ່ນບໍ່ກິນເນາະ ເພາະເພິ່ນຈ່ອຍເນາະ ເບິ່ງກໍຮູ້ແລ້ວວ່າຈ່ອຍ. ຖ້າເປັນແມ່ມັນນີ້ກິນຈົນກ້ຽງພຸ້ນນະນີ້. ເພິ່ນຖ້າກິນແຕ່ຫຍ້າອ່ອນພີ່ນ້ອງ. ແບ່ງໜ້າທີ່ກັນໄດ໋ພີ່ນ້ອງເອີຍ ຢູ່ເຮືອນນີ້ ແມ່ລາວກະລົງອັນນັ້ນ ລົງມາຈູງງົວໃຫຍ່ ແລ້ວກະເຕ້ຍເຖົ້າລຸຍເພິ່ນກະມາກ່ຽວຫຍ້າເນາະ ໃຫ້ງົວນ້ອຍ. ສ່ວນວ່າອີ່ພໍ່ມື້ນີ້ເພິ່ນບໍ່ສຳບາຍພີ່ນ້ອງ ໄຂ້ຂຶ້ນວ່າຊັ້ນ. ກິນແຕ່ເຂົ້າເດ້ເພິ່ນນີ້ ຫຍ້າມີບໍ່ກິນ. ກິນຫຍ້າແດ່ຕິ ຫຼາຍໆ ບໍ່ກິນຫຍ້າ. ພາພີ່ນ້ອງຊົມໄຮ່ນາພີ່ນ້ອງເນາະ ໄຮ່ນາ ບັນຍາກາດເຢັນໆ ລົມພັດ ຍາມແລງໆ ພີ່ນ້ອງເອີຍ. ຝົນຕົກມາຕອນເຊົ້າພີ່ນ້ອງ ກໍເລີຍຄຶ້ມເບິດມື້ ເຮັດໃຫ້ບັນຍາກາດມັນກໍຄຶ້ມ ລົມແຮງດີ. ສັງເກດພີ່ນ້ອງ ລົມແຮງ ພັດຫົວພັດໃບເຂົ້າເລີຍພີ່ນ້ອງເອີຍ. ເນາະພີ່ນ້ອງ ກະຕອນນີ້ພີ່ນ້ອງກໍຂອບໃຈທຸກຄົນເນາະ ທີ່ເຂົ້າມາເບິ່ງ ແຟນຄລັບທັງອ້າຍລອນ ວ່າຊ່ອງລາວ ບ່າວລາວພາເພີນ ແລ້ວກະແຟນຄລັບທັງອ້າຍບອຍ ບ່າວຝັ່ງລາວເນາະ ແລ້ວກະແຟນຄລັບທີ່ຕິດຕາມຂ້ອຍມາແຕ່ເປີດຊ່ອງທຳອິດພີ່ນ້ອງ. ບໍ່ຄິດບໍ່ຝັນວ່າຄົນຊິຕິດຕາມ ພີ່ນ້ອງຊິຕິດຕາມໃຫ້ກຳລັງໃຈຫຼາຍປານນີ້ເນາະ. ກະຊິພະຍາຍາມເຮັດຄລິບດີໆຂຶ້ນພີ່ນ້ອງ ໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນ ຖ່າຍທອດວິຖີຊີວິດເນາະ. ອາດຊິເວົ້າບໍ່ເກັ່ງພີ່ນ້ອງ ແຕ່ວ່າກໍຊິພະຍາຍາມຖ່າຍທອດໃຫ້ເຫັນຄວາມເປັນຈິງເນາະ ຫຼາຍທີ່ສຸດພີ່ນ້ອງ. ເຢັນໆ. ພານັ່ງພາຊົມພີ່ນ້ອງ ບັນຍາກາດຍາມແລງໆ ບໍ່ຮ້ອນ ພໍຢູ່ ພໍຢູ່. ເຂົ້າພີ່ນ້ອງ ໄຮ່ນາເຮົາ ບໍ່ທັນຍາວພີ່ນ້ອງ ປະມານຄືບໜຶ່ງ ຄືບປາຍ. ກິ່ນອາຍບັນຍາກາດຍາມແລງໆ ພີ່ນ້ອງເອີຍ ບ້ານໄຮ່ບ້ານນາເຮົາ. ບາງຄົນພີ່ນ້ອງສົງໄສວ່າສາຍພູນີ້ແມ່ນສາຍພູອີ່ຫຍັງ ເພິ່ນວ່າ. ອັນນີ້ແມ່ນສາຍພູເກົ້າເດີພີ່ນ້ອງເດີ. ຫຍັບໄປທາງທິດຂວານີ້ ໄປທາງນີ້ເລີຍນີ້ເນາະ ເນາະ ນີ້ເລີຍ ຫຍັບໄປເລີຍ ຫຍັບໄປເລີຍ ກໍແມ່ນບ້ານພູຈຳປາສັກພີ່ນ້ອງ. ປາສາດຫີນບ້ານພູເນາະ ພິມໃນກູເກີນເຫັນເລີຍພີ່ນ້ອງ. ຢູ່ຄົນລະບ້ານກັນເນາະ ແຕ່ວ່າໃກ້ໆກັນນີ້ແຫຼະເນາະ ຍ່າງໄປຍາມແລງໃກ້. ພິມໃນກູເກີນພີ່ນ້ອງ ບ້ານພູຈຳປາສັກນີ້ເຫັນເລີຍ ພາສາໄທກໍໄດ້ ພາສາລາວກໍເຫັນເນາະ ພາສາອັງກິດກໍເຫັນຄືກັນ. ເປັນມໍລະດົກໂລກແລ້ວພີ່ນ້ອງ. ບ່ອນບ້ານຂ້າພະເຈົ້າຢູ່ນີ້ກໍບ້ານໜອງສະໂນເນາະ ເມືອງຈຳປາສັກ ແຂວງຈຳປາສັກເນາະ. ໃນຕົວເມືອງຈຳປາສັກ ບໍ່ແມ່ນໃນຕົວເມືອງພີ່ນ້ອງ ອອກນອກເມືອງມາເນາະ. ເມືອງຈຳປາສັກ ແຂວງຈຳປາສັກເນາະ ຫ່າງຈາກປາກເຊ 100 ກວ່າກິໂລເດີພີ່ນ້ອງເດີ. ພີ່ນ້ອງ ພາເບິ່ງງົວກິນຫຍ້າຕໍ່ໄປ. ເນາະພີ່ນ້ອງທຸກຄົນ ຕອນນີ້ກະຈູງມາໄດ້ເຄິ່ງໄຮ່ນາພີ່ນ້ອງເອີຍ. ຂໍສຽງນິດຕິ. ເອົາລະພີ່ນ້ອງເນາະ ຕອນນີ້ເຮົາກະຈູງມາໜ້ອຍໜຶ່ງພີ່ນ້ອງເອີຍ. ເບິ່ງບັນຍາກາດທາງໄຮ່ທາງນາທາງຫຼັງພີ່ນ້ອງ ສຸດຍອດ ສຸດຍອດ. ລົມເຢັນໆ ພີ່ນ້ອງເອີຍ. ກະຖືວ່າເນາະພີ່ນ້ອງ ມື້ນີ້ກະມີໂອກາດດີພີ່ນ້ອງ ໄດ້ມາຖ່າຍ ອາການໄຂ້ຫຍັງກະດີຂຶ້ນພີ່ນ້ອງ ຕອນນີ້ບໍ່ຕ້ອງຫ່ວງພີ່ນ້ອງ ອາການດີຂຶ້ນແລ້ວພີ່ນ້ອງເອີຍ. ຫຼັງຈາກທີ່ວ່າເຂົ້ານ້ຳເກືອໄປເນາະ ສີດຢາໄປຮຽບຮ້ອຍເລີຍ. ໂອ້ ເນາະພີ່ນ້ອງ ບໍ່ເປັນຫຍັງພີ່ນ້ອງເອີຍ. ຄັນຕາແທ້. ພາພີ່ນ້ອງທຸກຄົນເຕັມອີ່ມບັນຍາກາດພີ່ນ້ອງ. ຄລິບນີ້ຊິເອົາເຕັມໆ ຍາວໆເລີຍ ເອົາຈົນວ່າຄວາມຈຳເຕັມໄປເລີຍພີ່ນ້ອງເອີຍ. ຄວາມຈຳຍັງ 3 ກິກເຕັມໄປເລີຍ ແລ້ວຈັ່ງລົງໄປ ຈັ່ງລົບຖິ້ມ ຈັ່ງເຄຍຄວາມຈຳ ຖ່າຍເອົາໃໝ່ອີກເນາະພີ່ນ້ອງ. ເລີຍ ໄປເລີຍ ຈັງຫວະນີ້ ມານີ້ເບິ່ງແຂກຮັບເຊີນຫາ. ໂອ້ຍ ມາຢືນໂຊຈັ່ງໃດຢູ່ນີ້? ປາມະນຸດ. ເອົາ ພີ່ນ້ອງ ມັນກໍກິນຫຍ້າມາເລື້ອຍໆ ພີ່ນ້ອງເອີຍ. ເພິ່ນກ່ຽວຫຍ້າທາງຫຼັງເນາະ ກ່ຽວຫຍ້າທາງຫຼັງ. ໝາກຄູນຫຼາຍປານໃດຢູ່ນີ້ ໝາກຄູນ? ມັນເກີດນານຊິວ່າຫຼາຍຢູ່. ໄດ້ກິນເຂົ້າເລີຍເດ້ ໄດ້ກິນເຂົ້າເລີຍເວີຍ ໄດ້ກິນເຂົ້າເລີຍເວີຍ ກິນຫຍ້າໄດ໋. ມານີ້ເບິ່ງ ແຂກຮັບເຊີນຊິມາສຳພາດນີ້ນະ ຊິມາສຳພາດນີ້ຕິ ຊິມານັ່ງຢູ່ຫັ້ນນະ ຊິສຳພາດນີ້ ຫ້ວຍ ມາຕິ ເລື່ອງໄປປະສົບການໄປໄທອີ່ຫຍັງຫັ້ນນະ. ຮະ ໝາກຄູນເດີພີ່ນ້ອງເອີຍ ໃຫ້ໄປນົກກະບົກກິນ ຫຼາຍອີ່ຫຼີພີ່ນ້ອງ ມັນບໍ່ທັນສຸກເລີຍພີ່ນ້ອງ ຍັງດິບ. ໂອ້ຍ ພີ່ນ້ອງເອີຍ ຫຼາຍ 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 ໄປໃຫ້ນົກກິນພີ່ນ້ອງເອີຍ ຍັງດິບເນາະ ເດສຸກກໍມີຢູ່ເທິງພີ່ນ້ອງ ຫຼາຍອີ່ຫຼີ ໄປໃຫ້ນົກກິນ ນົກກະບົກ ເອົາໄປໃຫ້ນົກຫຍັງກໍໄດ້ ໃຫ້ໄກ່ເປັດ ໄກ່ກໍກິນນະພີ່ນ້ອງ ໄກ່ ນັ້ນເນາະ. ຈະໄດ້ລູກມັນຈະເສຍໃບບໍ່ຫະ? ເຈົ້າກຽນມາເອົາ ແຕ່ວ່າກ່ຽວແລ້ວ ເອົາໄປຍາກ. ໂອ້ຍ ພີ່ນ້ອງເອີຍ ກະ ພີ່ນ້ອງທຸກຄົນເນາະ ຢາກໃຫ້ມາເຫັນບັນຍາກາດ ພີ່ນ້ອງ ຢາກໃຫ້ມາຢູ່ສຳຜັດຕອນນີ້ເລີຍ ສຸດຍອດເລີຍ ພີ່ນ້ອງເອີຍ ລົມເຢັນໆ ຫອມກິ່ນຮວງ ຫອມກິ່ນຮວງ ເພາະວ່າບໍ່ທັນມີຮອດຮວງເຂົ້າເລີຍ ພີ່ນ້ອງ ຫອມກິ່ນໃບເຂົ້າ ພີ່ນ້ອງເອີຍ ສຸດຍອດເລີຍເນາະ ແຕ່ວ່າ ໂອ້ ລົມເຢັນອີ່ຫຼີ. ແຕ່ວ່າຖ້າຍາມກ່ຽວເຂົ້ານີ້ກໍຊິມີຄວາມແຕກຕ່າງ ພີ່ນ້ອງ ເນາະ. ອັນນີ້ມັນຍາມດຳນາແລ້ວພີ່ນ້ອງ. ກິນ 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 ເລືອກຫຍ້າໃຫ້ງົວໂຕນີ້ກໍດີ. ພີ້ ພີ້. ໃຫ້ໄດ້ມີຫຍ້າເນາະ ຫຍ້າບໍ່ທັນເກີດຫຼາຍປານໃດ. ທົກ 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 ທົກ. ບັນຍາກາດພີ່ນ້ອງ ມີປາຊິວລອຍນະ ນ້ຳໃສດີນະ. ຕອນກາງຄືນນີ້ໄຕ່ປານີ້ຫຼາຍເລີຍພີ່ນ້ອງ ປາຄໍ່ນີ້. ເຂົ້າຊຸມນີ້ພີ່ນ້ອງ ແມ່ນເຂົ້າລຳຫົວປີພີ່ນ້ອງເອີຍ ແລ້ວກະເລີ່ມໃຫຍ່ແດ່ລະເນາະຕອນນີ້. ນົກກະປີດລັງສະໜັ່ນເດີ ຫາເລາະກິນເຂົ້າ. ໝາໜວດແລ່ນຮວນໄປຮວນມາຢູ່ເທິງແມ່ນບໍ່? ມັນເປັນບ້າແລ້ວໝາໜວດໂຕນີ້. ພີ່ນ້ອງເອີຍ ກະໂຕນີ້ເນາະ ຄ່ຳມາແລ້ວພີ່ນ້ອງ ຈູງງົວມາກະດົນເຕີບແລ້ວ. ດຽວຊິ ຈັກໜ່ອຍກະຄືຊິເອົາງົວເຂົ້າຄອກກ່ອນເນາະ. ອັນນີ້ງົວກ່ອນພີ່ນ້ອງ ນີ້ເຫັນຢູ່ເນາະ ໄດ້ໃຊ້ຕົງໄວ້ຊັ້ນລະ. ອັນນີ້ພີ່ນ້ອງເອີຍ ຈູງໄປເຂົ້າຄອກພີ່ນ້ອງ ຄ່ຳແລ້ວ. ກໍຂໍຂອບໃຈທຸກໆຄົນເນາະ ທີ່ເຂົ້າມາເບິ່ງ ແລະກໍຕິດຕາມພີ່ນ້ອງເອີຍ. ກໍຫວັງວ່າທຸກຄົນຊິຕິດຕາມໄປເລື້ອຍໆ ພີ່ນ້ອງເອີຍ. ແລ້ວກໍມີຫຍັງກໍຖ່າຍໃຫ້ເບິ່ງເນາະ ບັນຍາກາດທຳມະຊາດບ້ານນາ ທາງ ສປປ ລາວ ພີ່ນ້ອງ. ມັນບໍ່ສູ້ກິນດອກ ງົວໂຕນີ້ ມີແຕ່ຍ່າງ ຄືງົວໂຕປີກາຍຫັ້ນ. ໂອ້ ກິນສຸດຍອດໂດດ. ບັນຍາກາດພີ່ນ້ອງ ແມ່ນລາວກະຈູງຄືກັນຢູ່ ຄົນລະໂຕພີ່ນ້ອງ. ເສືອຫັດໄປນັ່ງຢູ່ ໂຕສ່ຽວເພິ່ນໄດ໋. ຫຍ້າແກ່ເດ້ແຖວນີ້. ເນາະພີ່ນ້ອງເນາະ ມາແລ້ວເນາະ ທີມກ່ຽວຫຍ້າເຮົາພີ່ນ້ອງເອີຍ ມາແລ້ວ ມາແລ້ວ ທີມກ່ຽວຫຍ້າ ທີມກ່ຽວຫຍ້າ ທັກທາຍຕິເນາະ. ສະບາຍດີພີ່ນ້ອງ ວ່າຊັ້ນ. ງົວມາທາງນີ້ ງົວກູຢ້ານ ງົວກູຢ້ານ ຢ້ານກະຢ່າມ ງົວຢ້ານ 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 ບໍ່ກັດດອກເນາະພີ່ນ້ອງເນາະ. ໃຫ້ເບິ່ງບັນຍາກາດອີກເທື່ອໜຶ່ງພີ່ນ້ອງ. ຫຼັງຈາກຄັນວ່າຈົບໄປພີ່ນ້ອງ ແມ່ນຄວາມຈຳເຕັມເດີພີ່ນ້ອງເດີ ກະຄືຊິຈົບຄລິບໄປເລີຍເນາະພີ່ນ້ອງ. ໂອເຄ ແຕ່ຄືຊິບໍ່ເຕັມດອກ. ພາບບັນຍາກາດເນາະ ພູ ເທິງຖຽງໄຮ່ຖຽງນາກະມີພີ່ນ້ອງ ຍາມແລງໆເນາະ. ກໍຂອບອົກຂອບໃຈສູ່ຜູ້ສູ່ຄົນພີ່ນ້ອງເອີຍ ທີ່ເຂົ້າມາຕິດຕາມ ແລະ ເຂົ້າມາຮັບຊົມເນາະພີ່ນ້ອງເນາະ. ກໍພໍ້ກັນໃໝ່ຄລິບໜ້າພີ່ນ້ອງ. ອັນນີ້ຈົບຈິງອີ່ຫຼີແລ້ວບັດນີ້ເນາະ. ພໍ້ກັນໃໝ່ຄລິບໜ້າພີ່ນ້ອງ. ກະຫຼັງຈາກທີ່ວ່າແລ້ວຄລິບເນາະ ກໍຈະເອົາງົວໄປເຂົ້າຄອກ ຈູງອີກໜ້ອຍໜຶ່ງກ່ອນ ເພື່ອໃຫ້ເພິ່ນອີ່ມພີ່ນ້ອງເອີຍ. ພໍດີເນາະ ຄ່ຳໆເນາະ. ມື້ອື່ນພີ່ນ້ອງມາຖ່າຍຄລິບ ຖ້າມີແນວຖ່າຍກໍຖ່າຍໃຫ້ເບິ່ງອີກ ວ່າຊິມາເຮັດຫຍັງ. ພີ່ນ້ອງເອີຍ ກໍຂອບໃຈສູ່ຜູ້ສູ່ຄົນທີ່ເຂົ້າມາເບິ່ງພີ່ນ້ອງເນາະ. ຝາກກົດຕິດຕາມນຳເດີພີ່ນ້ອງ ຝາກກົດຕິດຕາມເບິ່ງຄລິບໜ້າພີ່ນ້ອງເອີຍ. ກໍຄລິບນີ້ເນາະ ກໍຊິມີຄລິບເທົ່ານີ້ເນາະພີ່ນ້ອງ. ສະບາຍດີຜູ້ສູ່ຄົນ ຢູ່ດີມີແຮງຄືກັນເນາະ. ບາຍບາຍ.